ສະບາຍດີພີ່ນ້ອງ, ໃນຄລິບນີ້ທິບຊິພາພີ່ນ້ອງເຂົ້າໄປເບິ່ງສວນ. ຕອນນີ້ທິບໄດ້ນຳຂ່າທີ່ເອົາມາຈາກມຸກດາຫານໄປປູກລຽບຮ້ອຍແລ້ວ. ແມ່ທິບນະ ຫ່ວງໆ ຂ່າຢ້ານທິບເອົາໄປປູກຈົນໝົດ ຢ້ານບໍ່ມີອັນກໍໄວ້ໃຫ້ເກັບກິນຫັ້ນນະ. ດຽວຊິພາພີ່ນ້ອງໄປເບິ່ງວ່າຜົນງານການເຮັດກະເສດເປັນຈັ່ງໃດ. ປີກາຍນີ້ທີ່ເຮົາຊື້ມາລະແມ່ນເອົາມາເຮັດແນວພັນເນາະ, ເອົາມາຂະຫຍາຍກ່ອນ, ຊື້ມາຢູ່ສອງກໍ ສອງກໍ ແລ້ວທິບກະແບ່ງປູກແດ່ ແລ້ວກະນ້ອງສາວເອົາໄປປູກຢູ່ສວນ ແລ້ວກະໃຫ້ໝູ່ແດ່. ແລະຕອນນີ້ທິບກະເອົາມາຂະຫຍາຍແລ້ວພີ່ນ້ອງ. ດຽວຊິພາໄປເບິ່ງ ຫຼັງຈາກທີ່ສຸ່ມປູກມາຫຼາຍມື້ແລ້ວ ຂຽວໝົດເຂົ້າສວນເດ້. ດຽວຊິພາມາເບິ່ງຢູ່ບ່ອນນີ້ກ່ອນພີ່ນ້ອງ. ອັນນີ້ເປັນສວນຄົວເຮົາເນາະ. ຕອນນີ້ທິບໄດ້ລົງປູກຜັກໃໝ່ອີກຮອບໜຶ່ງ. ອັນນີ້ເປັນຜັກບົ້ງ. ປົກກະຕິຍາມນີ້ມັນກະຊິບໍ່ຄ່ອຍອອກເດ້ເນາະ ປູກຜັກນີ້ນະ, ແຕ່ວ່າອັນນີ້ທິບໃສ່ໄຕໂຄເດີມາທີ່ຊື້ມາ ກໍອອກດີຢູ່ໄດ໋. ຄືຍາມແລ້ງທີ່ປູກຫັ້ນນະ, ປົກກະຕິຍາມນີ້ມັນຊິປູກຍາກເນາະ. ສ່ວນອັນນີ້ກະເປັນຜັກຂະແຍງ. ຜັກຂະແຍງນີ້ເອົາມາແຕ່ໃສ ຈື່ບໍ່ຊະ? ເອົາມາແຕ່ໜ້າລຸງ. ບໍ່ແມ່ນ. ຜັກຂະແຍງນີ້ລະແມ່ນທີ່ເອົາມາຈາກມຸກດາຫານຄືກັນເນາະ, ເປັນແນວພັນທີ່ເຂົາເອີ້ນວ່າຕັດແຕ່ງພັນທຸກຳລະບໍ? ມັນຈະຢູ່ໄດ້ຮອດຊ່ວງແລ້ງ. ຕອນນີ້ຂະຫຍາຍອອກໄດ້ຫຼາຍ ໄດ້ສອງອັນແລ້ວເດ້ພີ່ນ້ອງ. ແຕ່ກ່ອນນະ ເອົາມາປູກຫັ້ນຈັ່ງໃດກໍບໍ່ເປັນ ບໍ່ເປັນ ຍັງສ່ຳເກົ່າ ຈົນມາຮອດຊ່ວງຍາມຝົນ ເພາະວ່າແຕກອອກ ແຕກອອກ ແລ້ວທິບກໍເລີຍມາແບ່ງປູກ ແບ່ງປູກໃສ່ນີ້ ແລ້ວກໍມາແບ່ງປູກໃສ່ນີ້. ແລ້ວກໍມື້ເຊົ້ານີ້ທິບກໍແບ່ງອອກມາໃໝ່ເນາະ, ຕົວໃດຍາວໆກໍແບ່ງອອກມາໃໝ່ນີ້ເດ້. ອໍ ໂອ້ຍ ໝົດລະຜັກຫັ້ນນະ. ແລ້ວກໍຢູ່ບ່ອນນີ້ພີ່ນ້ອງ ຜັກບົ້ງນີ້ເປັນຜັກທີ່ກິນທຸກມື້ກໍແຮງດີເນາະ, ກໍເລີຍວ່າປູກໄວ້ຫຼາຍຢູ່ຕົວນີ້. ແລ້ວກໍຢູ່ນີ້ ນີ້ ອອກດີໝົດສູ່ອັນເລີຍ. ສ່ວນຕົວນີ້ແມ່ນກຳລັງປູກມື້ເຊົ້ານີ້ ນີ້ ກຳລັງປູກມື້ເຊົ້ານີ້. ສ່ວນບ່ອນນີ້ແຕ່ກ່ອນຫາເປັນບ່ອນອັນນັ້ນ ຝົນກໍຕົກ. ສ່ວນບ່ອນນີ້ຫາເປັນບ່ອນທີ່ທິບຂຸດຂ່າອອກແລ້ວພີ່ນ້ອງ. ນີ້ ແຕ່ກ່ອນຫາກໍຂ່າຈະຢູ່ນີ້ເນາະ ສອງກໍ ໜຶ່ງກໍ ສອງກໍ ສາມກໍ ສີ່ກໍ ແລ້ວກໍຫ້າ ຫົກ ເຈັດ ແປດ ເກົ້າ 10 11 11 ກໍເນາະ ທີ່ວ່າເຮົາແບ່ງໄປປູກຫັ້ນນະພີ່ນ້ອງ. ນີ້ ພື້ນທີ່ນີ້ກໍໂລ່ງເລີຍນີ້. ສ່ວນຕົ້ນໝາກສີດາທິບນະ ທິບຕັດອອກເດີພີ່ນ້ອງ ໃຫ້ມັນອັນນັ້ນໃໝ່ ເດ ຕັດແຕ່ງໃໝ່. ສ່ວນຫຼາຍລະແມ່ນແມງອັນນັ້ນມັນມາກັດ ແມງຄຳເຖົ້າຫັ້ນນະ ແມງລາຍໆຫັ້ນນະ ມັນມາກັດກິນເປືອກ. ສ່ວນນີ້ເປັນຕົ້ນຢາງນາທີ່ປູກໄວ້ຫັ້ນນະ ແຕ່ວ່າເຫັດຫັ້ນຍັງບໍ່ອອກຢູ່ ບໍ່ຮູ້ວ່າເປັນຫຍັງ. ເປັນນຳທິບໃສ່ປຸ໋ຍບໍ່ກໍບໍ່ຈັກ ບໍ່ຂຶ້ນຈັກເທື່ອ ທິບກໍເລີຍອົດໃຈບໍ່ໄດ້ ໃສ່ປຸ໋ຍເພິ່ນໄປຊະ. ແຕ່ຍັງບໍ່ເຫັນເຫັດອອກ. ຟັງເບິ່ງ ຄັນວ່າໄດ້ເຫັດ ເຊື້ອເຫັດໃໝ່ ທິບຈັ່ງຊິເອົາມາໃສ່ອີກ. ສ່ວນອັນນີ້ເປັນກໍຂ່າທີ່ທິບຈົ່ງໄວ້ເດ້ພີ່ນ້ອງ ແມ່ໃຫ້ຈົ່ງໄວ້ກິນແດ່. ນີ້ຈະຢູ່ຕົວນີ້ ແລ້ວກໍພີ້ ເຫັນບໍ່ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດກໍທັງພີ້ ແລ້ວກໍທັງພີ້ ນີ້ເນາະ ທີ່ຫາກໍລົກຫຍ້າມື້ເຊົ້ານີ້ ແປດ ເກົ້າ 10 11 ອຸ້ຍ 11 ກໍ ແມ່ນແລ້ວເນາະ ທີ່ປູກຕອນນັ້ນ 22 ກໍພີ່ນ້ອງ ຖືວ່າໄດ້ໝົດທຸກກໍຢູ່ເດ້. ເລີຍເດ້ ໜໍ່ກໍເລີ່ມແຕກອອກມາ. ບັດນີ້ຊິພາພີ່ນ້ອງໄປເບິ່ງໂຕທີ່ປູກໄວ້ຢູ່ເທິງເນາະ. ຕົ້ນຢາງນາຂອງທິບກໍໃຫຍ່ເຕີບເດ້ພີ່ນ້ອງ ແຕ່ວ່າເຫັນບ່ອນອື່ນທີ່ເຂົາເຈົ້າເອົາລົງຢູ່ໄທນະ 4 ປີນະ ຊິບັກໃຫຍ່ໆ ຈົນສູງໆພຸ້ນເລີຍເດ້. ແຕ່ວ່າຂອງທິບ 4 ປີໄດ້ສ່ຳນີ້ແຫຼະພີ່ນ້ອງ ເປັນນຳພື້ນທີ່ດິນເຮົາບໍ່ງາມແດ່ເນາະ ນີ້ນະ. ແຕ່ວ່າຄືທິບກໍພະຍາຍາມເອົາຝຸ່ນເອົາຫຍັງເຂົ້າມາໃສ່ນະ ປັບປຸງດິນ ປະມານນີ້ພີ່ນ້ອງ. ສວນເຮົາເດ້ ເຮັດໄປມື້ລະໜ້ອຍ ເລີ່ມປູກໃໝ່ເນາະ ປູກຜັກ. ທິບຊິລອງເບິ່ງວ່າປູກຍາມຝົນໃສ່ໄຕໂຄເດີມານີ້ ມັນຊິໄດ້ຜົນບໍ່? ເພາະວ່າແຕ່ລະປີນີ້ ຄັນຮອດຍາມຝົນແລ້ວແມ່ນບໍ່ມີຜັກກິນແລ້ວພີ່ນ້ອງ ເພາະວ່າປູກແລ້ວມັນຊິບໍ່ເກີດຫັ້ນນະ ມັນຊິບໍ່ໄດ້ເນາະ. ນີ້ໜອງເຮົາ ປານີ້ກໍຍັງມີ ແຕ່ວ່າເປັນໂຕບໍ່ຄ່ອຍໃຫຍ່ ທີ່ວ່າຍັງຍ້າຍລົງໜອງໃຫຍ່ຢູ່ເດ້ພີ່ນ້ອງ. ຫອຍກໍຍັງຫຼາຍຢູ່ ຫອຍນະ. ໄປ ບັດນີ້ຊິພາຂຶ້ນສວນເທິງ. ຕື່ນເຊົ້າ ຕອນເຊົ້າມານະພີ່ນ້ອງ ບາງມື້ກໍຊິພາກັນ ຂົນດິນໄປໃສ່ທາງ ເພາະວ່າທາງເຂົ້າຂອງເຮົາຫັ້ນນະ ມັນເປ່ເພເສຍຫາຍ ແລະນ້ຳກໍໄຫຼລົງ ແລະເຮັດໃຫ້ທາງເພ ເປັນຂີ້ຕົມ ແລ້ວກໍທ່ຽວຍາກ. ຊ່ວງຍາມແລ້ງຫັ້ນ ທີ່ວ່າຢາກໄດ້ດິນມາຖົມຢູ່ ເຄີຍສັ່ງມາສອງເທື່ອ ແຕ່ວ່າບໍ່ໄດ້ ເຂົາເຈົ້າລືມຫັ້ນນະ ທິບກໍເລີຍວ່າບໍ່ສັ່ງອີກ ບໍ່ເອົານຳເຈົ້າເກົ່າຫັ້ນນະ. ແຕ່ວ່າເຈົ້າໃໝ່ເຂົາເຈົ້າ ມັນເປັນດິນບໍ່ຄ່ອຍງາມຫັ້ນນະ ທິບກໍເລີຍບໍ່ເອົາ ແບບວ່າຢາກໄດ້ດິນໝາກຫີນອີ່ຫຍັງມາໃສ່ ແລະພໍດີ ຫຼັງຈາກທີ່ວ່າຍາມຝົນມັນມີບັນຫາ ກໍເລີຍວ່າໄດ້ແກ້ໄຂເອົາເອງ ເພາະຊ່ວງນີ້ມັນບໍ່ມີຫີນສົ່ງແມ່ນບໍ່ ມັນບໍ່ມີ ເຂົາເຈົ້າບໍ່ໄດ້ຈົກດິນຫັ້ນນະ. ແລະພໍດີໂຊກດີຢູ່ ໜອງເຮົານີ້ນະ ເດ້ທາງໜ້ານີ້ ພັດເປັນດິນໝາກຫີນເນາະ ກໍເລີຍຂຸດດິນເອົາມາຖົມແຕ່ລະມື້ແຕ່ລະມື້. ບ່ອນນີ້ກໍເປັນຈອມປວກເນາະພີ່ນ້ອງ ກໍເອົາມາຖົມທາງບ່ອນນີ້ ກະຖົມມາໄດ້ຫຼາຍມື້ ຕອນນີ້ທາງມັນກະເລີ່ມໄຄໆແດ່ລະ ແໜ້ນດີເດ້. ຮະ ຈັກກົກຫຍັງ ດຽວເຮົາຊິຂຸດດິນຢູ່ຫັ້ນພີ່ນ້ອງ ແຕ່ລະມື້ໄປຖົມ. ແລ້ວກະຊ່ວງນີ້ທິບກະເຂົ້າສວນແດ່ ຕອນເຊົ້າກະຊິພານ້ອງຊິງຊອງຂຸດຂ່າ ແລ້ວກະມາປູກ ຂຸດມື້ລະກໍ ຂຸດມື້ລະກໍສອງກໍໄປປູກຊ່ວງເຊົ້າ. ສາຍໆມາກໍຕັດຄລິບລົງທາງເພຈຫັ້ນນະ ກໍເລີຍບໍ່ຄ່ອຍໄດ້ຖ່າຍທາງຢູທູບພໍເທົ່າໃດພີ່ນ້ອງ. ມາ ຊິພາພີ່ນ້ອງເຂົ້າສວນ ແລະອີກຢ່າງກໍຄືບໍ່ຮູ້ຊິຖ່າຍຫຍັງໃຫ້ເບິ່ງ ຮູ້ສຶກວ່າມັນເປັນຊິແບບເຫງົາໆຈັ່ງໃດບຸ. ຫັ້ນແຫຼະພີ່ນ້ອງ ບໍ່ຮູ້ວ່າຊິຖ່າຍຄອນເທັນແນວໃດ ເພາະວ່າສະໄໝນີ້ຮູ້ສຶກວ່າພຶດຕິກຳຂອງການເບິ່ງການດູຈັ່ງຊີ້ນະ ປ່ຽນໄປເນາະ ບໍ່ຄືເກົ່າ. ມາ ອັນນີ້ກໍປະຕູເຮົາໄດ້ເຮັດໃໝ່ແລ້ວ. ພາພີ່ນ້ອງເຂົ້າເບິ່ງສວນກ່ອນ ດຽວ FC ວ່າ ອ້າວ ໄມ່ທຳກະເສດແລ້ວເຫລອ? ປີກາຍນີ້ເປັນກະເສດຕະລອນທົວເນາະ ຍັງບໍ່ເຫັນຜົນງານເລີຍ. ກໍເລີຍວ່າຊິພາພີ່ນ້ອງມາເບິ່ງແດ່ວ່າ ທີ່ຮຽນມາເຮົາກໍໄດ້ໃຊ້ຢູ່ເດີ. ໄປ ໄຂໄວ້ກໍໄດ້ ງົວຄືຊິບໍ່ມາດອກ. ໂອ້ ລຸງແຫຼວໄປລ້ຽງບໍ່? ມາ ບັດນີ້ພີ່ນ້ອງພາມາເບິ່ງສວນຂ່າຂອງທິບ ກໍຍັງຊິເຮັດອີ່ຫຍັງຫຼາຍໆຢ່າງຢູ່ພີ່ນ້ອງ. ວັນທິດຜ່ານມາຫວ່າງໃດນີ້ກະ ນ້ອງຊິງຊອງກັບນ້ອງເຄີຍລະເພິ່ນມາເຮັດຮົ້ວໃຫ້ອີກ. ຕອນນີ້ຮົ້ວເຮົາຍັງບໍ່ມີຮາວເດ້ພີ່ນ້ອງ ມີແຕ່ຮົ້ວຊື່ໆກັບຫຼັກຮົ້ວ ແຕ່ຍັງບໍ່ມີຮາວໃສ່ ເນື່ອງຈາກວ່າຫຼັກຮົ້ວທີ່ເຮົາຕັດມານະ ມັນພຽງພໍແຕ່ອັນ ເປັນຫຼັກຮົ້ວຊື່ໆ ແລ້ວກະມື້ວັນທິດນີ້ໄດ້ເອົາໜາມໝາກຈັບມາຕອກທາງພື້ນມັນ. ມາ ບັດນີ້ມາເບິ່ງຂ່າຂອງເຮົາ. ດິນໝ່ອງນີ້ຫັ້ນນະພີ່ນ້ອງ ດິນໂຕນີ້ເປັນດິນທີ່ທິບຊື້ເນາະ. ດິນບ່ອນນີ້ລະເຂົາເຈົ້າໄຖເຮັດເປັນຄູບ່ອນປູກມັນໃນແຕ່ກ່ອນ. ພໍດີທິບມາຊື້ແຫຼະ ປີກາຍນີ້ປູກໄຜ່ຮູ້ສຶກວ່າມັນບໍ່ງາມ ແລະມັນກໍບໍ່ຕິດ ກໍມີຢູ່ບາງຕົ້ນທີ່ຍັງເຫຼືອ ບາງຕົ້ນກໍບໍ່ລອດ. ທິບກໍເລີຍວ່າ ຖ້າຊິປູກອີກກໍຄືຊິປູກທີລະໜ້ອຍ ບໍ່ປູກຫຼາຍດອກ ເສຍເງິນຖິ້ມຊື່ໆ. ຄິດວ່າຊິຊື້ມາໃຫ້ຫຼາຍໆຫັ້ນນະ ຢ່າມັນ ກໍເລີຍວ່າ ໄປໄທຄ່ອຍຊື້ມາໃໝ່ ໄຜ່ກໍເນາະ ແລ້ວກໍຊິປູກໄຜ່ອັນນັ້ນນຳພີ່ນ້ອງ. ແຕ່ກ່ອນນະວ່າຊິປູກໄຜ່ແຕ່ຟາກຂົວຂານະໄປຈົນຮອດພຸ້ນ ແຕ່ດຽວນີ້ປ່ຽນໃໝ່ແລ້ວ ຄືບ່ອນໃດທາງເໜືອນີ້ກໍຊິປູກພືດທີ່ວ່າມັນບໍ່ສູງ ທາງໃຕ້ຈັ່ງຊິປູກໄຜ່ປູກຫຍັງຫັ້ນນະ. ແລ້ວກໍກົກໄມ້ບາງສ່ວນກໍເສຍອອກ ກົກໄມ້ທາງເໜືອນີ້ທິບເສຍອອກໝົດເລີຍ ແຕ່ວ່າຕອນນີ້ຫັ້ນ ຜູ້ຊິຕັດໃຫ້ກໍຍັງບໍ່ສະບາຍເນາະ ກໍເລີຍບໍ່ທັນໄດ້ຕັດ. ນີ້ ຄິດແລ້ວຄິດອີກວ່າຊິເກັບກົກດູ່ໄວ້ບໍ່? ຕັດສິນໃຈແລ້ວວ່າທາງເໜືອນີ້ເສຍອອກ ຈົ່ງໄວ້ແຕ່ທາງໃຕ້ ຄືໂຕນີ້ກໍເສຍອອກຄືກັນ ໂຕທີ່ມັນຢູ່ກາງດິນນີ້. ເພາະວ່າທິບສັງເກດເຫັນຫຼາຍສວນຢູ່ໄທ ເວລາເພິ່ນເຮັດກະຄືຈະມີແສງ 100% ຈະບໍ່ມີແບບວ່າ ເຂົາເອີ້ນວ່າກົກໄມ້ນັ້ນນີ້ອີ່ຫຍັງຫັ້ນນະ. ແລ້ວກະສວນລຸ່ມຄືກັນ ກົກໄມ້ຫຼາຍ ແລ້ວເຮັດໃຫ້ພືດຜັກບໍ່ຢາກງາມ ມັນຫົ້ມ ກໍເລີຍວ່າ ທາງນີ້ຊິເອົາອອກຊະເດ້ພີ່ນ້ອງ. ຢ້ານມັນທຶມໂພດເນາະ ທິບກໍເລີຍແບບວ່າປູກຕາມຄັນຄູ ແລ້ວກະພູນດິນຂຶ້ນໃຫ້ມັນສູງຂຶ້ນຫັ້ນນະ ແລ້ວກະປູກໃສ່ໄຕໂຄເດີມາ. ທິບກໍຍັງບໍ່ໄດ້ນັບໄດ້ວ່າຈັກຂຸມນີ້ ລອງນັບເບິ່ງດູນີ້ຊະ ລອງນັບເບິ່ງດູ ຊິນັບຖືກບໍ່? ກໍຫຼາຍຢູ່ເດ້ພີ່ນ້ອງ ເບິ່ງດູ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ແຖວໃດ໋ ແຕ່ວ່າມັນກະຊິບໍ່ໄດ້ສ່ຳກັນໝົດທຸກບ່ອນເນາະ. ແຖວທາງນັ້ນກະຊິມີແຕ່ຮອດຫັ້ນ ທາງນັ້ນທິບກະບໍ່ໄດ້ປູກຫັ້ນນະ ກະຫຼາຍຢູ່ໃດ໋. ພີ່ນ້ອງວ່າຫຼາຍປານໃດນີ້ ລອງເດົາເບິ່ງດູນີ້ ແຕ່ຫັ້ນມາຮອດພຸ້ນພີ້. ແຕ່ວ່າທິບວ່າຍັງຢາກບໍ່ພໍເດ້ນີ້ ຍັງຢາກໄດ້ມາຕື່ມອີກ. ກະຄິດຢູ່ວ່າຊິຊື້ມາຕື່ມບໍ່ ຫຼືວ່າຊິແບ່ງໂຕກໍຢູ່ລຸ່ມຫັ້ນມາປູກເພີ່ມຫັ້ນນະ. ນີ້ເດ້ ທີ່ເຮົາມາປູກຫັ້ນນະ ພໍດີປູກຊ່ວງທີ່ວ່າມັນບໍ່ທັນໄດ້ແດດເນາະ ພໍດີຊ່ວງຝົນຕົກລິນຫັ້ນແດ່ຫັ້ນນະພີ່ນ້ອງ. ມັນກໍເລີຍວ່າ ມັນບໍ່ໄດ້ຫ່ຽວເນາະ ມັນກໍຊື້ນນີ້ເດ້ ທີ່ເອົາມາປູກມັນກໍຄືຊິຕິດຢູ່. ທີ່ວ່າຢາກລົງປຸຍຮອງພື້ນຢູ່ ແຕ່ວ່າທິບໃສ່ໄຕໂຄເດີມາໄປ ກໍເລີຍວ່າ ລໍໄປອີກໄລຍະໜຶ່ງກ່ອນ. ແຕ່ກ່ອນນະທີ່ບໍ່ຢາກໃສ່ແຫຼະ ມັນບໍ່ຊັດປານໃດ ເຮົາເອົາແຕ່ນ້ຳໝັກໃສ່ນະ ມັນກໍບໍ່ຄ່ອຍງາມ. ອີກຢ່າງກໍເປັນຍ້ອນດິນເຮົາແດ່ຕິເບາະ. ນີ້ ອັນນີ້ຄືຜົນຜະລິດຂອງປີທີ່ແລ້ວນີ້ ທີ່ເຮົາໄປຊື້ມາສອງກໍໜໍ່ຂ່າ ກໍລະ 500 ບາດ. ນີ້ກໍຊິໄດ້ປະມານນີ້ແຫຼະ. ແລະ ປີນີ້ກໍຄືຊິໄດ້ຕິດຕັ້ງລະບົບນ້ຳ ຄືຊິໄດ້ໃຊ້ລະບົບນ້ຳຢອດພີ່ນ້ອງ ຄືຊິມາດູແລ ມາຫົດບໍ່ໄຫວ ມັນໃຊ້ເວລາດົນ. ເຮົາກໍຊິໄດ້ໃຊ້ລະບົບນ້ຳຢອດ ແລະ ຢ່າງຄືທີ່ປູກໄປນີ້ ທິບກໍປັບດິນໄປພ້ອມເນາະ ເພາະວ່າເຮົາກໍບໍ່ມີງົບທີ່ຈະຈ້າງລົດມາປັບດິນນັ້ນນີ້ອີ່ຫຍັງຫັ້ນນະ ທິບກໍເລີຍຄ່ອຍເຮັດໄປ ປູກໄປແລ້ວກະປັບດິນໄປ ບ່ອນໃດສູງກະຂຸດລົງຊີ້ນະ. ຄືບ່ອນນີ້ມັນເປັນດິນໂພນເນາະ ທິບກະຂຸດໄປຖົມທາງ ແລ້ວກະຈັ່ງຊິປັບໃຫ້ມັນພຽງ. ມັນຊິເປັນຕາໂງ່ຍເນາະ ເພາະວ່າເຂົາເອົາລົດດຸດມາຫັ້ນນະ ມັນກະຊິເປັນແບບບ່ອນສູງບ່ອນຕ່ຳຊີ້ນະ. ແລະ ອີກຢ່າງກໍຄືໃນຫັ້ນຫະ ແຕ່ກ່ອນມັນຈະເປັນທາງເນາະ ແຕ່ກ່ອນຈະເປັນທາງເຂົ້າປ່າຊ້າ ເຂົາເຈົ້າທ່ຽວຜ່ານດິນທາງພີ້ນະ ແຕ່ເກົ່າ ຜ່ານດິນເຮົາ ຕັ້ງແຕ່ສະໄໝບໍ່ເຮັດຮົ້ວ ລະມັນເປັນຮ່ອງນີ້. ມື້ກ່ອນເຮົາກໍໄດ້ຂຸດບ່ອນສູງມາໃສ່ນີ້ ຂຸດຈາກພຸ້ນແຫຼະມາພີ່ນ້ອງ ທາງພຸ້ນນີ້ ປະມານນີ້ແຫຼະ. ທີ່ບໍ່ຄ່ອຍລົງຄລິບຍ້ອນຈັ່ງຊີ້ແຫຼະພີ່ນ້ອງ ປູກເຂົ້າສວນ ປູກຜູ້ດຽວເດ້ນີ້. ມີແມ່ນ້ອງນິວມາຊ່ວຍມື້ໜຶ່ງ ປູກແຕ່ຊ່ວງເຊົ້າ ແບບວ່າມື້ນັ້ນທິບຟ້າວໄປຕັດຄລິບ ກໍເລີຍວ່າ ໃຫ້ແມ່ນ້ອງນິວຂຶ້ນມາຊ່ວຍໜ້ອຍໜຶ່ງ. ນີ້ ອັນນີ້ເຮົາກໍປູກໃໝ່ເດ້ ໂຕນີ້ເຫຼືອງໆນີ້ ປູກຊ່ວງແດດເດ້ ໂຕນີ້ປູກມື້ວານມື້ຊືນນີ້ ຊ່ວງມັນແດດ. ສ່ວນໂຕທີ່ປູກຊ່ວງມັນບໍ່ແດດຫະ ຊ່ວງທີ່ຝົນຕົກລິນກັບມັນຄຶ້ມຫະ ຍັງຂຽວຢູ່ເດ້ພີ່ນ້ອງ. ມີແຕ່ໂຕປູກຊ່ວງແດດນີ້ແຫຼະ ມັນເຫຼືອງແບບນີ້. ແລະ ບ່ອນນີ້ກໍປູກຫຍ້າໃຫ້ງົວ. ມື້ກ່ອນໄປເອົາຫຍ້າມາ ເຫັນເຂົາເຈົ້າມີຫຍ້າຢູ່ໜ້າບ້ານ ກໍເລີຍຂໍເຂົາເຈົ້າມານີ້ ຖືກເອົາມາປູກນີ້. ແຕ່ນີ້ຮອດພຸ້ນ ປູກຫຼາຍເທື່ອໄດ໋ຫຍ້າໃຫ້ງົວນີ້. ເທື່ອກ່ອນຫາປູກຢູ່ເທິງຫາບໍ່ງາມຊ້ຳ ເອົາມາປູກຢູ່ນີ້ອີກ ລອງເບິ່ງ. ປູກຍາມຝົນລະ ເຂົາເຈົ້າວ່າໃຫ້ແຊ່ນ້ຳກ່ອນແລ້ວຈັ່ງເອົາມາປູກ ແຕ່ວ່າທິບຫາມີໄຕໂຄເດີມາ ທິບກໍເລີຍວ່າແຊ່ໄຕໂຄເດີມາແລ້ວກໍມາປູກ ຟັງເບິ່ງວ່າຊິງາມບໍ່. ເຂົາເຈົ້າວ່າຄັນບໍ່ແຊ່ນ້ຳຫັ້ນນະ ໃຫ້ຮາກມັນເກີດກ່ອນແລ້ວມາປູກເລີຍ ມັນຢາກມັກເນົ່າຫັ້ນນະ. ແຕ່ວ່າທິບກໍເອົາໄຕໂຄເດີມາໃສ່ໄປລະ. ບ້ານທິບບໍ່ໄດ້ມີຂາຍເດ້ພີ່ນ້ອງ ໄຕໂຄເດີມາ ຕ້ອງຊື້ແຕ່ໄທມາ. ຕອນນັ້ນທິບສັ່ງມາຫຼາຍຢູ່ ເອົາໃສ່ ຄືປູກຂ່ານີ້ກະແຊ່ນ້ຳໄຕໂຄເດີມາ ແລ້ວກໍມາປູກ ແລ້ວກໍນ້ຳທີ່ເອົາແຊ່ນະ ທິບກໍມາຫົດຄືນຈັ່ງຊີ້ນະ. ນີ້ແຖວນີ້ຕິດແລ້ວ ຄືຊິແມ່ນ ມັນບໍ່ໄດ້ອັນນ່າ ມັນບໍ່ໄດ້ຫ່ຽວບໍ່ໄດ້ຫຍັງຫັ້ນນະ. ນີ້ ແລະ ມື້ນີ້ກໍມີທີທ່າວ່າຝົນຢາກຕົກ ຍິບໆໜ້ອຍໜຶ່ງ ຄຶ້ມໆ. ນີ້ ກົກອັນນີ້ ກົກອັນນີ້ມັນຢູ່ລຸ່ມພີ່ນ້ອງ ແຕ່ວ່າຫາກະຍ້າຍຂຶ້ນມາມື້ວານນີ້ ເນື່ອງຈາກວ່າບ່ອນທີ່ປູກຫັ້ນນະ ຕົ້ນກ້ວຍໃຫຍ່ແລ້ວມັນຢາກຫົ່ມ ເຂົາເອົາຕົ້ນກ້ວຍມາປູກໃສ່. ມັນມັກມີໜອນນີ້ ຕ້ອງໄດ້ຈັດການ ໜອນນີ້ ນີ້ໜອນອັນນີ້ຫະ ກິນໃບ ມັນມັກມີແມງເຕົ່າທອງນະມາ. ນີ້ຄັນເຫັນໜອນນະຕ້ອງໄດ້ເອົາອອກ ບໍ່ຊັ້ນນະໃບໄມ້ບໍ່ຍັງ. ພື້ນທີ່ນະຍັງກວ້າງເລີຍ ອັນນີ້ທີ່ປູກໄປນິດດຽວໜຶ່ງ ຍັງບໍ່ເຄິ່ງໄຮ່ຊ້ຳ ຍັງມີທີ່ທາງນີ້. ແຕ່ວ່າທີ່ບ່ອນນີ້ນະ ເຫັນ FC ທ້ວງວ່າຄືບໍ່ໄຖ ວ່າຊິໃຫ້ນ້ອງຊິງຊອງມາໄຖໃຫ້ຢູ່ໃນພື້ນທີ່ນີ້ ຈັກຊິເອົາຫຍັງມາປູກຕໍ່. ແລ້ວກໍບ່ອນນີ້ກໍຊິຕັດອອກເດ້ ແຕ່ກ່ອນເຮົາວ່າຊິຊື້ຈັກສະຕິນເນາະ ແຕ່ວ່າເຫັນອັນຂອງນ້ອງຊາຍນະ ເຂົາເຈົ້າຍັງໃຊ້ໄດ້ຢູ່ ເຂົາເຈົ້າແປງຈັກເກົ່າແຕ່ກີ້ ກໍເລີຍວ່າຊິຢືມຂອງເຂົາເຈົ້າມາຕັດໃຫ້ນ້າບ່າວມາຕັດໃຫ້ ແຕ່ວ່ານ້າບ່າວຍັງເຈັບຕາຢູ່. ເພິ່ນໄປ ຈັກເພິ່ນໄປໃສລະ ຂີ້ເຫຍື້ອຖືກຕາ ກໍເລີຍເຈັບຕາ ກໍເລີຍວ່າຍັງບໍ່ທັນດີ ກໍເລີຍຍັງເຮັດວຽກໃຫ້ທິບບໍ່ໄດ້. ປະມານນີ້ພີ່ນ້ອງ ພາມາເບິ່ງສວນເນາະ. ປີກາຍກະເສດຕະລອນທົວ ປີນີ້ປະຕິບັດແທ້ເດ້ພີ່ນ້ອງ. ແລ້ວກະອັນນີ້ຮົ້ວເນາະ ຕອນນີ້ກໍໄດ້ຕາໜ່າງແລ້ວ ແຕ່ກ່ອນຫັ້ນເຮັດຈັກກີ່ເທື່ອກະບໍ່ແລ້ວຈັກເທື່ອ ມີແຕ່ເພ ມີແຕ່ຫຍັງ ແບ້ຈົກໄດ້ ເຂົ້າໄດ້ ງົວເຂົ້າໄດ້. ເທື່ອນີ້ລະແມ່ນອັນ ເອົາຕາໜ່າງມາໃສ່ ແລ້ວກໍຄືວ່າໄຄໆແດ່. ແລ້ວກໍມື້ກ່ອນກໍໄປແປງຮົ້ວຢູ່ລຸ່ມອີກ ໝູກໍດຸດເກັ່ງໆ ດຸດຮົ້ວນະ ກໍເລີຍຈົບທີ່ເອົາໜາມອັນນີ້ໄປໃສ່ພີ່ນ້ອງ. ມັນເປັນໜາມລະວຽງມັ້ງ ນີ້ ໜາມແບບວ່າ ຊິເອີ້ນວ່າຈັ່ງໃດ ນີ້ນະ ແບບແທງນີ້ ປາດໂທ້ ນີ້ ບັກຍາວໆນີ້ ຄືຊິແມ່ນໜາມລະວຽງ ຫຼືໜາມອີ່ຫຍັງວະນີ້ ຄືຊິແມ່ນໜາມລະວຽງຫັ້ນແຫຼະນີ້. ນີ້ ມັນຈະຄົມໆ ຍາວໆ ນີ້ ຄືເຫຼັກຕະປູນີ້ ກໍເລີຍຮູ້ສຶກວ່າໄດ້ຜົນ ແຕ່ວ່າມັນຊິດອກໄວຫັ້ນແຫຼະ ແຕ່ວ່າໃສ່ໄປກ່ອນ. ປະມານນີ້ພີ່ນ້ອງ ພາມາເບິ່ງສວນຊື່ໆເນາະ. ສຳລັບຄລິບນີ້ກະຊິຈົບປະມານນີ້ ບໍ່ໄດ້ໄປໃສພີ່ນ້ອງ ເຂົ້າສວນທຸກມື້ເລີຍຊ່ວງຫຼັງນີ້. ເຈີກັນໃໝ່ໃນຄລິບຕໍ່ໄປ ສະບາຍດີ.